ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ລູກຄ້າເພິ່ນກະສັ່ງຕູ້ຟັກໄຂ່ສອງໜ່ວຍເຈົ້າເນາະ, 176 ໜ່ວຍເກຣດ C ເດີເຈົ້າເດີ, ແລ້ວກະ 352 ໜ່ວຍເກຣດ A ເຈົ້າເນາະ. ໜ້າຕາກະຊິປະມານແບບນີ້. ສຳລັບທ່ານໃດຢາກໄດ້ຕິດຕໍ່ມາຫາເດີເຈົ້າເດີ, ມີຫຼາກຫຼາຍເກຣດ ອາລີຟາມຂາຍຕູ້ຟັກໄຂ່ເຈົ້າເນາະ, ເພື່ອໃຫ້ລູກຄ້າສາມາດເລືອກຊື້ໄດ້ເນາະ ຕາມຈຳນວນເງິນທີ່ເໝາະສົມເຈົ້າເນາະ, ບໍ່ຈົກຕາລູກຄ້າເນາະ, ເພາະວ່າເຮົາວາງເປັນເກຣດງ່າຍເນາະ ແລະທີ່ສຳຄັນ ສະເປັກເຄື່ອງຕ່າງໆ ເຮົາມີຣີວິວໃຫ້ຄົບຊຸດເດີເຈົ້າເດີ. ສຳລັບເຄື່ອງເກຣດ A ເນາະ ເຮົາຈະໃສ່ພັດລົມຮາຕາລີໃຫ້ເນາະ, ແລ້ວກະຖັງພົ່ນໝອກຈະເປັນຖັງພົ່ນໝອກສະເພາະ, ໂຄງພີກໄຂ່ເປັນໂລ ເສົາເປັນໂລເດີເຈົ້າເດີ. ເຊັ່ນດຽວກັບຕູ້ອັນນັ້ນ 176 ແຕ່ວ່າ 176 ແບບເກຣດ C ນີ້ຈະເປັນພັດລົມຈີນຫົວພົ່ນແບບຈຸ່ມເຈົ້າເນາະ, ຟັກອອກດີຄືກັນເດີເຈົ້າເດີ. ແຕ່ວ່າຄວາມທົນທານຂອງອາໄຫຼ່ກໍຈະມີການແຕກຕ່າງກັນ. ພັດລົມຮາຕາລີນີ້ບອກໄດ້ເລີຍວ່າທົນອີ່ຫຼີເດີເຈົ້າເດີ, ທົນທານເນາະ ຫາຍຫ່ວງເຈົ້າ. ເພາະວ່າໄຂ່ ເມື່ອເວລາທີ່ພັດລົມມັນຕາຍເນາະ ມີຜົນກະທົບແນ່ນອນເຈົ້າເນາະ. ສະນັ້ນຜູ້ຫຼາຍຄົນກໍເລືອກໃຊ້ເກຣດ A ເຈົ້າ, ມັນກໍທົນທານເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີເຈົ້າເດີ. ສຳລັບທ່ານໃດທີ່ຢາກໄດ້ຕິດຕໍ່ມາຫາເຈົ້າເນາະ, ອາລີຟາມໃຫ້ຄຳປຶກສາຕະຫຼອດການໃຊ້ງານເຈົ້າ.